ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ເຮົາກໍຈະນຳສະເໜີອາຫານພິເສດຊະນິດໜຶ່ງນະ, ພິເສດເລີຍແຫຼະເນາະ. ເຮົາເຊື່ອວ່າ FC ຫຼາຍຄົນເນາະ ຍັງບໍ່ເຄີຍໄດ້ກິນອາຫານປະເພດນີ້ແນ່ນອນເນາະ, ເພາະວ່າມັນເປັນອາຫານປະຈຳເຜົ່າເຮົານະເນາະ, ແລ້ວກໍມັນເປັນອາຫານຕາມລະດູການເນາະ, ແລ້ວກໍມັນເກີດໄວ ແລ້ວກໍໝົດໄວອີກເນາະ. ຊຶ່ງອາຫານຊະນິດນັ້ນນະ ເຮົາຈະເອີ້ນວ່າອາຫານທອງຄຳເນາະ, ແຕ່ວ່າພາສາເຜົ່າເຮົາຈະບໍ່ເອີ້ນອັນນັ້ນເນາະ. ແຕ່ວ່າພາສາລາວກໍບໍ່ຮູ້ວ່າຈະເອີ້ນຈັ່ງໃດເນາະ. ເປັນຈັ່ງໃດເຮົາໄປຕິດຕາມພ້ອມກັນເບິ່ງ. ນີ້ເນາະ, ອັນນີ້ຄືອາຫານທີ່ເຂົາບອກວ່າມັນເປັນອາຫານທອງຄຳຫັ້ນນະ, ເຫັນບໍ່? ມັນເປັນເມັດໆຈັ່ງຊີ້ເນາະ, ເປັນຜົງໆເບົາໆນະ, ມັນຈະບໍ່ໜັກຄືທອງຄຳເນາະ, ແຕ່ວ່າມັນຊອກຍາກຄືກັນເນາະ, ຊອກຍາກກວ່າທອງຄຳອີກ. ມັນຊອກຈະບໍ່ໄດ້ນະ. ເຊິ່ງວິທີການເຮັດເຮົາໄປເບິ່ງວ່າຈະເຮັດຈັ່ງໃດເນາະ. ເຊິ່ງເວລາເຮົາເອົາໄປໝົກໄປຫຍັງນະ ແລ້ວກໍເອົາໄປໃສ່ເຂົ້ານະ ມັນຈະຫອມ ໂຄດຫອມເລີຍເນາະ. ສິ່ງນີ້ເຂົາຈະເອົາ ມັນຢູ່ຕາມໜໍ່ ກົກໜໍ່ເນາະ, ກົກໜໍ່ລັນຫັ້ນນະ. ມັນຈະຢູ່ຫຸ້ມຢູ່ແບບນັ້ນ ແລ້ວເຂົາຈະໄປຊອກຊ່ວງນີ້ແລ້ວກໍເອົາເນາະ. ຄັນກາຍຊ່ວງນີ້ແລ້ວກໍບໍ່ໄດ້ກິນແລ້ວນະ. ຊຶ່ງໃນການເຮັດໃຫ້ມັນຫອມຂຶ້ນ ເຮົາກໍຈະໃສ່ໃບຕອງຈັ່ງຊີ້ເນາະ. ຕົກໜ້ອຍໜຶ່ງກໍບໍ່ເອົານະ ເສຍດາຍ. ໄດ້ແຕ່ສ່ຳນີ້ເນາະ ບໍ່ຫຼາຍ. ກໍຈະເອົາມາຫໍ່ຈັ່ງຊີ້ເນາະ. ຫໍ່ໃຫ້ ນ້ອຍໆ. ຈາກນັ້ນເຮົາຈະໄປໝົກເນາະ. ເຮົາກໍຈະປະໄວ້ຈັ່ງຊີ້ເນາະ, ເຮົາຄ້າງໄຟແປັບດຽວມັນກໍສຸກເນາະ, ມັນບໍ່ໄດ້ດົນຄືໂຕອື່ນເດ້. ນີ້ໜ້າຈະພໍແລ້ວ. ເຕັມແປັບໜຶ່ງ ມັນສຸກໄວນະອັນນີ້. ກໍອັນທີ່ ຫຼັງຈາກເຮົາໝົກແລ້ວ ອັນທີ່ເຮົາຕ້ອງກຽມກໍ ຄືໃດຊະ ມີເຂົ້າເນາະ. ຕົວນີ້ນີ້ຫອມແລ້ວນະ. ຄົນເຂົ້າຢູ່ ມັນແຍກແລ້ວ. ຕົວນີ້ນີ້ໂຄດຫອມເລີຍນະ. ຕອນນີ້ຄົນຮຽບຮ້ອຍເນາະ, ມັນຈະເປັນຈັ່ງຊີ້ ມີເຂົ້າຢູ່ໃນ ວ່າລຳ ໂອ້ຍ ຫອມ. ມັນຈະມັນນະ. throwing ມາ. Yeah. ນີ້ເນາະ ມາກິນມັນ. ຈາກທີ່ບໍ່ໄດ້ກິນມາປະມານ 20 ກວ່າປີເນາະ ບໍ່ໄດ້ກິນອັນນີ້ແຫຼະ. ທີ່ຈິງອາຫານໂຕນີ້ເຮົາກໍບໍ່ແນ່ໃຈວ່າມັນເກີດຈາກຫຍັງເນາະ ແຕ່ວ່າມັນເປັນອາຫານທຳມະຊາດເດ້. ປົກກະຕິນີ້ແຖວນີ້ຈະບໍ່ມີແລ້ວນະ ແຖວບ້ານນະ ແຕ່ວ່າອັນນີ້ແມ່ນເຂົາເຈົ້າເອົາມາຝາກເນາະ ທາງເທິງ ທາງເຂົາເຈົ້າມີປາໃຫຍ່. ມັນ ແລ້ວກໍຫອມ. ປົກກະຕິນີ້ຄືກອງຊຳເມື່ອກີ້ຫັ້ນນະ ຄັນວ່າເອົາໄປຂາຍນີ້ ຕົວນັ້ນນີ້ຄ່ອນຂ້າງທີ່ຈະແພງເນາະ ລາຄາມັນ. ພໍມີເງິນກໍຊື້ບໍ່ໄດ້ເນາະ ກໍ ອັນນີ້ມັນຄົນຮັກແພງກັນ ແລ້ວກໍເຂົາເຈົ້າເອົາມາໃຫ້ເນາະ ປົກກະຕິມີເງິນກໍຊື້ບໍ່ໄດ້. ຢູ່ໃນຕະຫຼາດ ຢູ່ອີ່ຫຍັງ ຊອກຊື້ບໍ່ໄດ້ເນາະ ອາຫານແບບນີ້.